ເດ. ເອົາມາ ເຈັບລະອ້າຍ. ໂອ້ຍ ໄອ້ເຮີ້ຍ ມຶງຢ່ານອນຫຼາຍ. ແມ່ນຫຍັງ? ກູຮ້ອນນະເຮີ້ຍ ໄປຫາຊື້ນ້ຳແຂງໃຫ້ກິນໜ່ອຍກວ່າ. ຊື້ນ້ຳແຂງ? ເອີ. ເອີ ອ່ະ ກະແຈລົດໄດ້ຊະ. ເອີ ໄປເອົາກັບນ້ອງຫັ້ນ. ຮະ? ໄປເອົາກັບນ້ອງຫັ້ນເດ ມັນນັ່ງຢູ່ໃນເຮືອນ. ໄປເອົາກັບນ້ອງ? ເອີ. ມັນຊິດີບໍ່? ມັນເປັນຫຍັງຊິບໍ່ດີ? ເຂົ້າໃຈໄປແລ້ວ ກູຮ້ອນ. ເອີ ກູໄປເອົາເອງຊະ. ໂອ້ຍ ເມຍກູຄືໃຈດີແທ້ວະ ໃຫ້ກູມາເອົານຳນ້ອງ. ອັນ ນ້ອງ ເຮັດຫຍັງຢູ່? ຫຼິ້ນໂທລະສັບຢູ່ອ້າຍ. ເປັນຫຍັງ? ອ້າຍ ເອື້ອຍເພິ່ນບອກໃຫ້ອ້າຍມາເອົາກັບນ້ອງນະ. ເວົ້າ ແທ້ເດ້ນ້ອງ ໃຫ້ມາເອົາກັບນ້ອງອະ. ມາເອົາຫຍັງອ້າຍ? ກໍມາເອົານ້ອງຫັ້ນເດ້. ຫາເວົ້າ ຂ້ອຍເປັນນ້ອງສາວເມຍອ້າຍ ຊິເອົາກັນໄດ້ຈັ່ງໃດ? ເປັນບ້າ. ເອົ້າ ບໍ່ເຊື່ອນ້ອງກໍຖາມລາວເບິ່ງກວ່າ. ແມ່ນບໍ່ເອື້ອຍປາທູ ຈະໃຫ້ລາວມາເອົາກັບເຮົາອີ່ຫຼີບໍ່? ເອີ ເອົາໃຫ້ລາວໂລດ. ຮະ? ຫັ້ນເດ ເຫັນແລ້ວບໍ່? ອີ່ຫຼີຕິ? ໄປ ເຂົ້າຫ້ອງນ້ຳໄປ. ເອົາທ່າຫຍັງດີ? ເອົາມາ ທ່າໝາດີໄດ໋. ເອີ ໂອ້ຍ ໄປໆ ເຂົ້າມາ ເຂົ້າມາ. ໂອ້ ເຕີນ້ອງຄືຟິດແທ້. ຄ່ອຍໆແດ່ອ້າຍ ຄ່ອຍໆແດ່ ຄ່ອຍໆນະ. ໂອ້ຍ ເຈັບ ເຈັບເນາະ. ອ້າຍກໍບໍ່ໄດ້ໃຫຍ່ປານໃດນະ. ເອີ ເຈັບບໍ່ນ້ອງ? ເຈັບລະອ້າຍ. ໂອ້ຍ ໂອ້ຍ ມຶງຄືໄປດົນແທ້ເນຍ ກູຮ້ອນເດ້. ໂອ້ຍ ທຸກຄົນ ໃຜທີ່ໜ້າເປັນສິວເປັນຝ້າເນາະ ເປັນກ້າເປັນເມັ້ນ ໜ້າແດງໜ້າດຳໜ້າໝອງຄຳ ນອນເດິກກະສິວຂຶ້ນ ນອນນ້ອຍກະສິວຂຶ້ນ ທຸກຄົນເອີຍ ມາເອົາສະບູ ກ.500 ໂຕນີ້ເນາະ ກ້ອນໃຫຍ່ໆ ຈຸກໆ ແບບນີ້ ໃຊ້ໄດ້ກຸ້ມໜຶ່ງຫາ 2 ເດືອນເນາະທຸກຄົນ. ແລ້ວຊິບອກເລີຍວ່າຄົນທີ່ໜ້າເປັນຝ້າ ແນະນຳໃຫ້ໃຊ້ສອງກ້ອນຂຶ້ນໄປເດີ. ບອກເລີຍວ່າສິວຍຸບຝ້າຈາງແຕ່ກ້ອນແລກທີ່ໃຊ້. ສະບູລະສານຈະເຂົ້າມາໄວໆນີ້ທຸກຄົນ ໃຜຢາກໄດ້ຮີບຈອງເດີ ດຽວຊິບໍ່ທັນ.